ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະມາເປັນຕົວແທນໃຫ້ Double Displacement ຜູ້ທີ່ໃຫ້ການຊ່ວຍເຫຼືອ Deportee ຄົນທີ່ຕົກທຸກໄດ້ຍາກ, ຄົນທີ່ຕ້ອງການການຊ່ວຍເຫຼືອ, ຄົນທີ່ຕ້ອງການໄປຕາມຫາຍາດຕິພີ່ນ້ອງເນາະ. ກ່ອນອື່ນເຮົາກໍຕ້ອງຂອບໃຈເນາະ, ຂອບໃຈຜູ້ໃຫຍ່ໃຈດີທີ່ໃຫ້ການອຸປະຖຳແກ່ Double Displacement ເຊິ່ງວ່າມີຜູ້ໃຫຍ່ໃຈດີເຮົາກໍຊື່ວ່າ ອຸສາວະດີ, ເພິ່ນມາຈາກ Connecticut ແມ່ນ, ແລ້ວກະອີກຜູ້ໃຫຍ່ໃຈດີທີ່ເພິ່ນຊື່ວ່າ ຄຳໄຫວ ແລະ ປ້າເມກ ທີ່ມາຈາກລັດໂອໄຮໂອເນາະ. ແລ້ວກະທີມງານເພິ່ນຫຼາຍໆຄົນທີ່ເຮົາຊິຂຶ້ນພາບໃຫ້ເບິ່ງແຕ່ລະຄົນ ແມ່ນ ແຕ່ລະຄົນເນາະ. ແມ່ນໆ ເພິ່ນກະນ້ຳໃຈທີ່ເພິ່ນຢາກມາສະໜັບສະໜູນອຸປະຖຳ ແມ່ນ Double Displacement ທີ່ໃຫ້ການຊ່ວຍເຫຼືອ ທີ່ຄົນຕ້ອງການຊ່ວຍເຫຼືອ ທີ່ຄົນທີ່ສົ່ງໄປຈາກສະຫະລັດອາເມລິກາໄປຕັ້ງຖິ່ນຕັ້ງຖານຢູ່ລາວ. ແມ່ນເນາະ. ການຊ່ວຍເຫຼືອຂອງ Double Displacement ຄົນກໍຄືຊິຢາກຮູ້ວ່າ ໂອ້ ເພິ່ນຊ່ອຍຫຍັງແດ່ເນາະ. ເພິ່ນກໍເປັນຜູ້ຢູ່ເບື້ອງຫຼັງທີ່ບໍ່ປະສົງອອກນາມ, ແຕ່ວ່າເພິ່ນໃຫ້ການຊ່ວຍເຫຼືອກໍຄື ໜຶ່ງ ໃຫ້ທີ່ຢູ່ພັກເຊົາ, ໄປຊ່ອຍເຫຼືອຕາມຫາຍາດຕິພີ່ນ້ອງເນາະ, ແລ້ວກໍຊ່ອຍເຫຼືອການຊອກວຽກເຮັດງານທຳໃຫ້ກັບຫຼາຍໆຄົນທີ່ຕ້ອງການຄວາມຊ່ວຍເຫຼືອ ແລະ ບຸກຄົນເຫຼົ່ານັ້ນທີ່ຕ້ອງການ ຕ້ອງການຄວາມຊ່ວຍເຫຼືອຈາກໄປເຮັດບັດອັນປະຈຳຕົວ ແມ່ນ ເປີດແບັງ ແມ່ນໆໆ ແບບຜູ້ຕ້ອງການຊ່ວຍເຫຼືອ ຜູ້ໃດຕ້ອງການຊ່ວຍເຫຼືອ ຕິດຕໍ່ຫາ Double Displacement ກໍຫຼາຍໆຄົນທີ່ວ່າໄປຮອດລາວແລ້ວ ມີເລື່ອງມີກ່ຽວກັບບັນຫາທີ່ຢູ່ບໍ່ໄດ້ກັບສະປອນເຊີ ແມ່ນ ແລ້ວເພິ່ນກໍຕິດຕໍ່ມາຫາອັນນ່າ Double Displacement ເນາະ. ຕົວຢ່າງ ຕົວຢ່າງ ຍົກຕົວຢ່າງກໍຄືອັນນ່າ ພໍ່ຕູ້ສະຫວັນນະເຂດ ເພິ່ນກໍໃຫ້ການຊ່ວຍເຫຼືອເນາະ, ເພິ່ນກໍພາໄປປະກັນໂຕອອກມາ ແລ້ວກໍສົ່ງຮອດບ້ານ. ແລ້ວກໍມີອີກຄົນໜຶ່ງທີ່ເພິ່ນໄປສົ່ງຮອດຢູ່ສະຫວັນນະເຂດ ໂດຍທີ່ພາໄປຕາມຫາຍາດຕິພີ່ນ້ອງ. ແລ້ວກໍອີກກໍລະນີໜຶ່ງ ຄືກໍລະນີຂອງຈິມมี่ທີ່ຜ່ານມາ ແມ່ນ ລາວຄິດວ່າລາວບໍ່ມີຍາດຕິພີ່ນ້ອງຫຼົງເຫຼືອຢູ່ລາວເລີຍ, ແຕ່ເພິ່ນກໍສາມາດຊອກຫາພໍ່ຈົນພໍ້. ແມ່ນ ຕິດຕາມຫາພໍ່ກໍເຫັນເນາະ. ແຕ່ລ່າສຸດນີ້ເຮົາກໍມີເຄສມາໃໝ່ໆເນາະ. ແມ່ນ ເຮົາຊິມີພາບໃຫ້ເບິ່ງເລັກໆນ້ອຍໆສຳລັບຜູ້ນີ້. ແມ່ນໆເນາະ. ແຕ່ວ່າຊຸດນີ້ເຮົາຊິມາໃຫ້ເລົ່າໃຫ້ເບິ່ງເລັກໆນ້ອຍໆ ເພາະວ່າເຮົາມີໂຄງການຈະຊ່ອຍຄົນນີ້ເນາະ. ແມ່ນໆເນາະ. ອັນນີ້ຜູ້ນີ້ລາວກໍຊື່ວ່າ ຈັນທິລາເນາະ, ລາວກໍຖືກສົ່ງເມືອຍັງປະເທດລາວ ແລະ ຕອນນີ້ລາວກໍຕ້ອງການຄວາມຊ່ວຍເຫຼືອ. ແຕ່ວ່າປະຫວັດຂອງເພິ່ນນັ້ນ ທີ່ໄປທີ່ມານັ້ນເປັນແນວໃດ ແລະ ເຮົາຈະເຮັດຄລິບຕໍ່ໄປໃຫ້ເບິ່ງ. ແຕ່ວ່າຄລິບນີ້ເຮົາກໍຈະໃຫ້ເບິ່ງເປັນຄ່າວໆວ່າ ລາວຕ້ອງການຄວາມຊ່ວຍເຫຼືອ. ອີກຢ່າງໜຶ່ງ ລາວກໍເປັນບຸກຄົນທີ່ເຄີຍເກີດອຸບັດຕິເຫດມາກ່ອນ ແລ້ວກະເຮົາຈະມີພາບໃຫ້ເບິ່ງເນາະ ແລະ ຫຼັງຈາກນັ້ນລາວກໍຕ້ອງການຄວາມຊ່ວຍເຫຼືອ ເພາະວ່າເພິ່ນໄປຢູ່ພຸ້ນ ເພິ່ນກໍບໍ່ມີພີ່ມີນ້ອງ ໂຕຄົນດຽວເນາະ. ແມ່ນ ເພິ່ນກໍມາຂໍຄວາມຊ່ວຍເຫຼືອກັບ Double Displacement ແລ້ວກະຕອນນີ້ Double Displacement ກໍເລີຍໃຫ້ການຊ່ວຍເຫຼືອ, ກຳລັງເບິ່ງວ່າຈະຊ່ວຍເຫຼືອລາວດ້ວຍວິທີໃດ ແລະ ມັນຈະເປັນໄປແບບໃດ. ແຕ່ວ່າຄລິບໜ້າເຮົາກໍຈະມີເລື່ອງລາວຂອງເພິ່ນມາເລົ່າໃຫ້ຟັງດ້ວຍຕົວຂອງເພິ່ນເອງເນາະ. ແມ່ນໆ ເຈົ້າຕົວເພິ່ນເອງຈະມາເລົ່າວ່າມັນເກີດຫຍັງຂຶ້ນ ແລະ ມັນເປັນແບບໃດເນາະ. ເນື່ອງຈາກວ່າຫຼັງຈາກທີ່ລາວຖືກສົ່ງເມືອຍັງປະເທດລາວແລ້ວ ກໍຖືວ່າຊີວິດຂອງລາວກໍຖືວ່າຄ່ອນຂ້າງລຳບາກເນາະ. ແຕ່ວ່າລາວກໍໄດ້ຮັບການຊ່ວຍເຫຼືອຈາກຄົນໃນຄອບຄົວຢູ່, ແຕ່ວ່າມັນກໍຍັງບໍ່ທັນໄດ້ເຕັມເມັດເຕັມໜ່ວຍ ເພາະວ່າເນື່ອງຈາກວ່າ ຄິດວ່າເຮົາເຫັນສະພາບຮ່າງກາຍຂອງລາວລະ ລາວກໍບໍ່ສາມາດຊິເຮັດວຽກໄດ້ 100% ເພາະວ່າເພິ່ນ ຄັນຢູ່ເມກາເຂົາກໍຮ້ອງວ່າເປັນຄົນ handicap Disable ເນາະ. ເຮັດການບໍ່ໄດ້ ເຮັດການບໍ່ໄດ້ ເປັນຄົນທີ່ຮ່າງກາຍແບບວ່າບໍ່ສົມປະກອບ ບໍ່ພ້ອມທີ່ຈະເຮັດວຽກ ເພາະວ່າຮ່າງກາຍຂອງເພິ່ນໄດ້ຮັບບາດເຈັບຈາກອຸບັດຕິເຫດ ຈາກການເຮັດວຽກ ແລ້ວກະເນາະ ແລ້ວກະເກີດອຸບັດຕິເຫດທາງລົດເນາະ. ຕອນນີ້ເຮົາຊິເອົາໄວ້ອັນນັ້ນ ຄລິບໜ້າເຮົາຊິມາເລົ່າຕໍ່ເນາະ. ແມ່ນ ຕອນນີ້ເຮົາ ອັນນີ້ເຮົາເລົ່າຄ່າວໆໃຫ້ຟັງ. ແມ່ນ ແລະ ອີກຢ່າງໜຶ່ງຄືຄລິບຂອງລາວ ເຮົາກໍເຄີຍອອກໄປກ່ອນລ່ວງໜ້ານີ້ແລ້ວເນາະ ກ່ຽວກັບຄົນລາວທີ່ຖືກສົ່ງເມືອຍັງປະເທດລາວ ໂດຍທີ່ມີຄຳສັ່ງສານອອກມາວ່າໃຫ້ຢຸດ, ແຕ່ວ່າເຈົ້າໜ້າທີ່ ICE ນັ້ນ ມັນຊ້າສຳລັບເຈົ້າໜ້າທີ່ໄອສ໌ແລ້ວ. ແມ່ນ. ຫຼາຍຄົນອາດຈະຈື່ໄດ້ ຫຼື ທີ່ເຄີຍເບິ່ງຄລິບເຮົາຜ່ານມາເນາະ ລາວເປັນຄົນທີ່ແບບວ່າ ໂທມາຫາເມຍວ່າ ໂອ້ ຂ້ອຍຮອດລາວແລ້ວເດີ. ແມ່ນໆໆ. ທັງໆທີ່ຄົນຢູ່ທາງສະຫະລັດອາເມລິກາກຳລັງວິ່ງເຕັ້ນແລ່ນໜັງສື ແຕ່ວ່າໂຕເຈົ້າຂອງເອງນັ້ນໄປຮອດລາວແລ້ວ ໂດຍທີ່ຄົນຢູ່ທາງພີ້ບໍ່ຮູ້ເລື່ອງວ່າລາວຫັ້ນຖືກສົ່ງເມືອຮອດລາວແລ້ວ. ແມ່ນ. ຄລິບໜ້າເຮົາຊິມາອັບເດດຊີວິດລາວຢູ່ລາວເປັນແນວໃດເນາະ. ແມ່ນໆໆ ເອົາໄວ້ຄລິບໜ້າເຮົາຈະມາເລົ່າໃຫ້ຟັງວ່າຊີວິດຂອງລາວເປັນແນວໃດ. ແຕ່ວ່າສຳລັບຄລິບນີ້ເຮົາກໍມາຂອບໃຈອີກຄັ້ງໜຶ່ງກັບຜູ້ໃຫຍ່ໃຈດີທີ່ໃຫ້ການອຸປະຖຳ Double Displacement ທີ່ໃຫ້ການຊ່ວຍເຫຼືອເນາະ. ເຊິ່ງວ່າເຮົາກໍເປັນຕົວແທນໃຫ້ເພິ່ນ ເພາະວ່າເພິ່ນກໍບໍ່ໄດ້ອອກມາດ້ວຍຕົວເອງ ເພິ່ນກໍຂໍຜ່ານພວກເຮົາອອກມາ. ແຕ່ຖ້າຫາກວ່າຄົນໃດຕ້ອງການຢາກຊັບພອດເພິ່ນ ຫຼືວ່າຢາກຊ່ອຍເຫຼືອຄົນດີພໍຕີ້ເນາະ ກໍສາມາດຕິດຕໍ່ຫາເພິ່ນໄດ້ເນາະ. ແມ່ນ. Double Displacement ເຮົາກໍຈະຂຶ້ນລິ້ງໃຫ້ຢູ່ທາງກ້ອງຄລິບນີ້ລະ. ແມ່ນ. ສົມມຸດວ່າຜູ້ໃດເນາະ ມີໝູ່ມີຄູ່ ມີພີ່ມີນ້ອງ ທີ່ມີລາຍຊື່ຈະສົ່ງໄປປະເທດລາວ ຂໍແນະນຳຕິດຕໍ່ຫາລາວ. ແມ່ນໆ. ວ່າລາວມີໄອເດຍແມ່ນຫຍັງທີ່ຊິຊ່ອຍໄດ້ບໍ່ ແມ່ນຫຍັງ. ແມ່ນ. ເພາະວ່າປຶກສາລາວໄດ້. ແມ່ນ. ເພາະວ່າລາວກໍມີທີມງານຂອງລາວເນາະ ທີ່ຈະລໍຄວາມຕອບຄຳຖາມວ່າຜູ້ໃດມີຄຳຖາມອີ່ຫຍັງກໍເມສເຊັດເຂົ້າໄປທາງເຟສບຸກຂອງເພິ່ນ ລິ້ງຂອງເພິ່ນ. ແມ່ນເນາະ ເພາະວ່າເພິ່ນກໍພ້ອມທີ່ຈະຊ່ອຍເຫຼືອພີ່ນ້ອງລາວເຮົາຢູ່ທາງສະຫະລັດອາເມລິກາ ຖ້າຫາກວ່າຄົນໃດຕ້ອງການຄວາມຊ່ວຍເຫຼືອກ່ອນທີ່ຈະຖືກສົ່ງເມືອຍັງປະເທດລາວນັ້ນ ວ່າເຮົາຕ້ອງການຫຍັງແດ່ ຕ້ອງເຮັດຫຍັງແດ່ ເພິ່ນໃຫ້ຄຳປຶກສາ ໃຫ້ຄຳແນະນຳ. ອັນນີ້ແມ່ນເຮົາຕ້ອງສອບຖາມດ້ວຍຕົວເອງ. ແມ່ນ. ເພາະວ່າຄັນເຮົາຟັງປາກຕໍ່ປາກ ມັນອາດຈະເປັນອີກແບບໜຶ່ງ. ບາງເທື່ອຄຳຖາມທີ່ເຮົາຢາກຖາມ ກັບຄຳຕອບທີ່ເຮົາຢາກໄດ້ ມັນອາດຈະບໍ່ຕົງກັນເນາະ. ເພາະສະນັ້ນເຮົາຕ້ອງຖາມເຈົ້າໂຕເພິ່ນເອງວ່າ ຖ້າຫາກວ່າເຮົາມີພີ່ມີນ້ອງຖືກສົ່ງໄປຍັງປະເທດລາວ ແລ້ວເຮົາຕ້ອງການຄວາມຊ່ວຍເຫຼືອແບບໃດ ແລະ ຈະໃຫ້ຕິດຕໍ່ຫາພີ່ນ້ອງແບບໃດ ຈັ່ງຊີ້. ຄັນສົມມຸດວ່າບໍ່ມີພີ່ມີນ້ອງເດ້ ເຮົາຊິເຮັດແນວໃດ? ແມ່ນ. ອັນນີ້ກໍມີທາງອອກຄືກັນ. ແມ່ນໆ. ເພາະວ່າເຮົາບໍ່ຮູ້ໄດ້ວ່າມັນຊິເກີດຂຶ້ນກັບຕົວເຮົາ ແບບຄົນຕົວໃກ້ຊິດພີ່ນ້ອງເຮົາຈັ່ງຊີ້ ເຮົາບໍ່ຮູ້ວ່າຊິເກີດຂຶ້ນເມື່ອໃດ. ເພາະສະນັ້ນເຮົາວ່າເຮົາຕ້ອງວາງແຜນໄວ້ທາງໜ້າ. ແມ່ນແລ້ວ ແລະ ອີກຢ່າງໜຶ່ງເນາະ ຄື Double Displacement ລາວໃຫ້ການຊ່ວຍເຫຼືອດີພໍຕີ້ ຫຼືວ່າຄົນທີ່ຖືກສົ່ງເມືອຍັງປະເທດລາວນັ້ນເນາະ ເພິ່ນກໍໄດ້ໄປຊອກຫາທີ່ພັກພາອາໄສເນາະ ບ່ອນຢູ່ ບ່ອນກິນ ບ່ອນນອນ ບ່ອນອາໄສແບບຊົ່ວຄາວ. ອັນນີ້ແມ່ນເພິ່ນກໍຕ້ອງໄດ້ເຮັດວຽກຢ່າງໜັກ ທີ່ເພິ່ນໄດ້ໄປຈັດແຈງເນາະ ໄດ້ໄປຊອກຫາທີ່ພັກພາອາໄສ ແລ້ວມັນກະ ປັດຈຸບັນນີ້ມັນບໍ່ງ່າຍຄືຕອນໃໝ່ໆ. ແມ່ນໆ. ປັດຈຸບັນນີ້ກໍຢາກຍາກເນາະ ແລ້ວກໍຊອກຫາຄົນປະກັນຕົວກໍຢາກຍາກ. ເພາະສະນັ້ນແຫຼະ ເຫດຜົນໃດທີ່ວ່າເຮົາໃຫ້ການຊ່ວຍເຫຼືອ ຄັນຜູ້ໃດມີນ້ຳໃຈຢາກຊ່ອຍເຫຼືອເພິ່ນເນາະ ເພິ່ນກໍບໍ່ວ່າ. ອັນນີ້ແມ່ນນ້ຳໃຈຂອງແຕ່ລະຄົນ. ມັນບໍ່ໄດ້ແມ່ນການຮຽກຮ້ອງວ່າ ໂອ້ ມັນບໍ່ແມ່ນການຂໍ ແຕ່ວ່າອັນນີ້ມັນແມ່ນນ້ຳໃຈ ຖ້າຫາກວ່າເຮົາຢາກບໍລິຈາກຊ່ອຍເພິ່ນ ເພື່ອເພິ່ນຈະມີເງິນກອງທຶນ ເພື່ອຈະໄປຊອກເຊົ່າບ້ານໃຫ້ດີພໍຕີ້ ຄົນທີ່ບໍ່ມີພີ່ມີນ້ອງເນາະ. ຄືຍົກຕົວຢ່າງ ຄືຜູ້ໃຫຍ່ໃຈດີ ທີ່ເພິ່ນຝາກເງິນມາທາງເຮົາ ເພື່ອຈະໄປຊ່ອຍເຫຼືອ Double Displacement ກໍເປັນເງິນກ້ອນໜຶ່ງ. ຖືວ່າເງິນກ້ອນນັ້ນກໍສາມາດໄປຊອກຫາທີ່ພັກພາອາໄສໃຫ້ຄົນທີ່ຖືກສົ່ງກັບເມືອຍັງປະເທດລາວ, ຄົນທີ່ບໍ່ມີບ້ານຢູ່, ຄົນທີ່ບໍ່ມີພີ່ມີນ້ອງ, ເພິ່ນກໍສາມາດໄປເຊົ່າເຮືອນຫຼັງໜຶ່ງ ເພື່ອຈະໃຫ້ຫຼາຍໆຄົນໄປຢູ່ຮ່ວມກັນ. ແມ່ນແລ້ວ ເນາະ, ບໍ່ແມ່ນວ່າເຊົ່າໃຫ້ຄົນລະຫຼັງ, ເພິ່ນເຊົ່າບ້ານຫຼັງໜຶ່ງອະ ສີ່ຫ້ອງນອນເບາະ ຈັ່ງຊີ້ ກໍສາມາດຊ່ອຍເຫຼືອດີພໍຕີ້ໄດ້ຫຼາຍຄົນ. ຄືສົມມຸດວ່າຄົນໃດໄປແລ້ວບໍ່ມີພີ່ມີນ້ອງ, ເພິ່ນກໍສາມາດຊ່ອຍໄດ້ໃຫ້ຢູ່ແບບຊົ່ວຄາວ, ບໍ່ໄດ້ແມ່ນເຊົ່າໃຫ້ຢູ່ແບບຖາວອນ, ໄດ້ໃຫ້ຢູ່ແບບຊົ່ວຄາວ 3 ເດືອນ 6 ເດືອນ ເພື່ອທີ່ເຮົາຈະສາມາດປັບຕົວເຂົ້າກັບສະພາບແວດລ້ອມ ແລະ ສາມາດດຳລົງຊີວິດໃຫ້ເຂົ້າກັບຄົນໄດ້ເນາະ ວ່າຢູ່ເມືອງລາວ ວັດທະນະທຳລາວ ຮີດຄອງປະເພນີລາວເປັນແນວໃດ, ນິໄສໃຈຄໍຂອງຄົນລາວເປັນຈັ່ງໃດເນາະ. ຫຼັງຈາກປັບຕົວໄດ້ແລ້ວກໍໄປຊອກຫາວຽກເຮັດງານທຳ. ອັນນີ້ແມ່ນຂຶ້ນກັບຜູ້ກ່ຽວເອງວ່າຕ້ອງການເຮັດວຽກແບບໃດ, ເພິ່ນກໍສາມາດແນະນຳ ແລ້ວກໍຊອກວຽກໃຫ້ເຮັດໄດ້. ອັນນີ້ແມ່ນແລ້ວແຕ່ເຈົ້າຕົວເອງວ່າຢາກເຮັດຫຼືບໍ່ເນາະ. ຫຼັງຈາກນັ້ນກະ ຍັງດີວ່າເຮົາມີບ່ອນພັກເຊົາ, ຄັນຢູ່ເມກາເຂົາກໍຊິເອີ້ນວ່າເປັນ shelter ຫຼືວ່າຢູ່ບ້ານເຮົາກໍຊິເປັນບ່ອນພັກເຊົາແບບຊົ່ວຄາວໃຫ້ deportee. ເພື່ອຫຍັງ? ເພື່ອທີ່ຈະສາມາດຕິດຕໍ່ຫາພີ່ຫານ້ອງຢູ່ທາງສະຫະລັດອາເມລິກາໃຫ້ການຊ່ວຍເຫຼືອເນາະ. ແຕ່ນີ້ກໍຍັງດີເນາະ ທີ່ຢູ່ລາວມີຄົນທີ່ຊ່ວຍເຫຼືອ ທີ່ເຂົາຕ້ອງການຊ່ອຍ. ບັດນີ້ ແມ່ນ ເຮົາບໍ່ນຶກບໍ່ຝັນເລີຍວ່າເຮົາຊິໄປຮ້ອງຫາຜູ້ໃດ. ແມ່ນ ເຮົາອີກໜຶ່ງບໍ່ມີພີ່ມີນ້ອງ ເຮົາຊິໄປຮຽກຮ້ອງຜູ້ໃດ ເຂົາເຈົ້າບໍ່ໄດ້ມາຊ່ອຍເຮົາເດ້. ແມ່ນ ນອກຈາກວ່າມີ community ແບບນີ້ທີ່ສາມາດ ອົງການແບບນີ້ເນາະ ທີ່ໄປ ຊ່ອຍຄົນ ຊ່ວຍເຫຼືອ. ແມ່ນ ແລະ ອີກຢ່າງໜຶ່ງເຮົາກະຊາບຊຶ້ງໃນນ້ຳໃຈຂອງເພິ່ນເນາະ ທີ່ເພິ່ນເສຍສະຫຼະທັງເວລາ ເສຍສະຫຼະທັງເງິນເນາະ ເພື່ອທີ່ຈະຊ່ອຍເຫຼືອຄົນ deportee ໂດຍທີ່ເພິ່ນບໍ່ໄດ້ຮຽກຮ້ອງເອົາຄ່າໃຊ້ຈ່າຍ. ເພິ່ນຊ່ອຍດ້ວຍໃຈລ້ວນໆ ໂດຍທີ່ເຮົາກໍໄດ້ໄປສຳຜັດມາແລ້ວ. ເພາະສະນັ້ນເຮົາກໍເລີຍເປັນສ່ວນໜຶ່ງໃນການຊ່ວຍເຫຼືອຄົນລາວເຮົາ ແລ້ວກໍເປັນການອີກສ່ວນໜຶ່ງໃນການຊ່ວຍເຫຼືອເພິ່ນເນາະ. ເຮົາກໍຊ່ອຍເຫຼືອເຊິ່ງກັນແລະກັນ, ສິ່ງໃດທີ່ເຮົາສາມາດຊ່ອຍເພິ່ນໄດ້ ເທົ່າທີ່ເຮົາຊ່ອຍໄດ້ ເຮົາກໍຊ່ອຍເພິ່ນ. ແນວອັນ ເຮົາກໍບໍ່ຮູ້ວ່າຄົນທີ່ໄປຕົກລຳບາກ ຜູ້ນັ້ນອາດຈະເລົ່າໄດ້ດີກວ່າເຮົາ ແມ່ນ ວ່າຄວາມຮູ້ສຶກເປັນແນວໃດ, ເພາະວ່າເຮົາກໍເຫັນມາຫຼາຍໆຄົນ, ເຮົາກໍໄດ້ເວົ້ານຳຫຼາຍຄົນວ່າ ຄວາມຮູ້ສຶກລຳບາກສ່ຳໃດທີ່ແບບໄປຕົກປະເທດທີ່ຕົວເອງທີ່ບໍ່ໄດ້ເກີດໃຫຍ່. ແມ່ນ ທີ່ບໍ່ໄດ້ໃຫຍ່ ບໍ່ໄດ້ຮູ້ຈັກຫຍັງເລີຍ. ແມ່ນ ແບບເຮົາຊິໄປຮຽກຮ້ອງຫາໃຜລະ ແມ່ນບໍ່ລະ? ແມ່ນ ນອກຈາກວ່າມີຕົວຢ່າງໃຫ້ມີ Double D Placement ທີ່ welcome ວ່າຊິຍື່ນມືເຂົ້າໄປຊ່ອຍ. ແມ່ນແລ້ວ. ແມ່ນ ບໍ່ແມ່ນກະຊ່ອຍເຫຼືອທີ່ຄົນທີ່ຕ້ອງການຊ່ອຍອີ່ຫຼີ, ບໍ່ແມ່ນເພິ່ນຊິຊ່ອຍໄປທົ່ວເດ້. ແມ່ນ ເພິ່ນຊ່ອຍຄົນສະເພາະແຕ່ຄົນທີ່ ໜຶ່ງ ບໍ່ມີພີ່ມີນ້ອງເນາະ, ຕ້ອງການຄວາມຊ່ວຍເຫຼືອ ຂາດເຂີນແທ້ໆ ເພິ່ນກໍຍື່ນມືເຂົ້າໄປຊ່ອຍ. ແມ່ນ ສິ່ງທີ່ເພິ່ນຊ່ອຍໄດ້ກໍຄືຫຼາຍໆຄົນເຫັນຫຼາຍໆຄລິບທີ່ເຮົາເຮັດອອກໄປເນາະ, ເພິ່ນກໍພາມາຢູ່ບ້ານສວນຂອງເພິ່ນ ຊົ່ວຄາວ ຊົ່ວຄາວ ແລ້ວຫຼັງຈາກນັ້ນເພິ່ນກໍໄປຊອກຈັດຫາເຮືອນເຊົ່າໃຫ້ຢູ່ ແມ່ນ ເນາະ. ຫຼັງຈາກນັ້ນກໍຍັບຍ້າຍຊ້າຍສວຍອອກໄປ ເພາະວ່າມັນມາເປັນຊຸດເດ້, ຊຸດເກົ່າໄປ ຊຸດໃໝ່ມາ ເພິ່ນບໍ່ສາມາດທີ່ຈະຮອງຮັບເອົາຄົນ deportee ເບິດທຸກຄົນຢູ່ນຳເພິ່ນໄດ້. ເພິ່ນຊ່ອຍເຫຼືອພຽງຊົ່ວຄາວ ໃຫ້ຮຽນຮູ້ເນາະ, ເພິ່ນຊ່ອຍເຫຼືອເອົາມາຢູ່ນຳ ເພື່ອໃຫ້ຮຽນຮູ້ຮີດຄອງປະເພນີ ວັດທະນະທຳ ກົດໝາຍ ການເອົາຕົວລອດ ການເອົາຊີວິດລອດ ວ່າຢູ່ເມືອງລາວເປັນແນວໃດ. ນອກຈາກນັ້ນກໍຍັງມີບັນດາຄົນ deportee ທີ່ໄປກ່ອນໜ້ານີ້ ເຂົາເຈົ້າກໍມາຊ່ອຍ ແບບວ່າລຸ້ນອ້າຍມາຊ່ອຍລຸ້ນນ້ອງກໍວ່າແມ່ນເນາະ. ເຂົາເຈົ້າກໍມາຊ່ອຍເຫຼືອໃຫ້ຄຳແນະນຳວ່າເຈົ້າຄວນປັບຕົວແນວໃດ ຢູ່ຈັ່ງໃດ ກິນຈັ່ງໃດເນາະ, ເຂົາເຈົ້າກໍຊ່ອຍໆກັນ. ອັນນີ້ກໍແບບວ່າ ຄຳວ່າອາເມລິກາກໍແບບ baby step ເນາະ. ແມ່ນ ກ້າວເທື່ອລະໜ້ອຍ ເທື່ອລະໜ້ອຍ ເພາະ ແມ່ນ ແບບວ່າ ຄືສົມມຸດເດັກນ້ອຍເກີດຂຶ້ນມາເນາະ ແມ່ນ ຮຽນຄານ ຮຽນຍ່າງໄປ. ແມ່ນແລ້ວ ເພາະວ່າເຮົາບໍ່ຮູ້ຫຍັງເດ້. ໄປເທື່ອລະຂັ້ນຕອນເນາະ. ແມ່ນ ອັນນີ້ຂອງແບບນີ້ມັນຕ້ອງໄດ້ໃຊ້ເວລາ ແລ້ວອີກຢ່າງໜຶ່ງ ຂອງແບບນີ້ມັນຕ້ອງໄດ້ໃຊ້ສະຕິ ໃຊ້ປັນຍາ ໃຊ້ໃຈ ໃຊ້ຄວາມອົດທົນເນາະ. ບາງຄົນໄປອາດຈະໃຈຮ້ອນ, ເຄີຍເປັນຄົນແບບວ່ານິໄສໃຈຮ້ອນຢູ່ເມກາ, ເວລາໄປຢູ່ລາວ ອັນນີ້ເຮົາກໍຕ້ອງໄດ້ທຳໃຈ ໄດ້ປັບຕົວເອງໃຫ້ເຂົ້າກັບສະພາບແວດລ້ອມເນາະ. ແມ່ນ ແລະ ອີກຢ່າງໜຶ່ງ ຮັບຮອງວ່າໄດ້ຮຽນດ້ວຍຕົວເອງ. ແມ່ນ ແມ່ນ ໄດ້ໄປສຳຜັດດ້ວຍຕົວເອງ ສຳຜັດຕົວເອງ ເພາະວ່າຢູ່ເມກາເນາະ ມັນ freedom ນິໄສ freedom ແບບຢາກເຮັດຫຍັງ ຢາກໄປໃສ ຢາກເວົ້າຫຍັງ ກໍແບບ freedom ຫັ້ນນະ. ແມ່ນ ແຕ່ວ່າເຮົາໄປພຸ້ນ ໄປລາວ ມັນແຕກຕ່າງ. ແມ່ນ ແລະ ນອກຈາກນັ້ນ ນິໄສການໃຊ້ເງິນ ເວລາໄປຢູ່ລາວ ເຮົາກໍຕ້ອງໄດ້ປ່ຽນນິໄສການໃຊ້ເງິນ ຄືຢູ່ເມກາເນາະ ແມ່ນຢູ່ວ່າເຮົາຫາເຊົ້າກິນຄ່ຳ ແຕ່ວ່າເຮົາຮູ້ລາຍໄດ້ທີ່ແນ່ນອນ. ເຮົາຮູ້ວ່າເຮົາໄປການກິນເງິນຊົ່ວໂມງ, ບາງຄົນກະອາດຈະໄດ້ເງິນແບບວ່າ ບາງໂຮງງານເຂົາກໍຈະຈ່າຍໃຫ້ທຸກໆອາທິດ, ບາງໂຮງງານກໍທຸກໆ 2 ອາທິດ ເຮົາກໍເຫັນເງິນ. ແມ່ນ ແຕ່ວ່າເວລາເຮົາໄປຢູ່ເມືອງລາວແລ້ວ ອັນນີ້ເຮົາຖືກສົ່ງໄປ ເຮົາບໍ່ໄດ້ມີວຽກເຮັດງານທຳ, ເຮົາພຽງແຕ່ໄດ້ນັ່ງລໍຖ້າຄົນຢູ່ທາງສະຫະລັດອາເມລິກາຝາກເງິນໄປໃຫ້ກິນ, ຂໍເຂົາຫຼາຍເຂົາກໍເວົ້າໃຫ້ເນາະ. ເພາະວ່າຫຍັງ? ໄປຢູ່ເມືອງລາວ ເອົ້າ ເຮົາບໍ່ໄດ້ເຮັດຫຍັງ ແຕ່ລະມື້ມີແຕ່ໄປກິນເຂົ້າແລ້ວກໍມານອນເນາະ, ບໍ່ໄດ້ເຮັດຫຍັງ ບໍ່ໄດ້ໄປໃສ. ຄັນສົມມຸດເຮັດການຢູ່ລາວເນາະ ເດືອນໜຶ່ງເດືອນລະ 100 ໂດລາ. ແມ່ນ ບັດນີ້ພີ່ນ້ອງສົ່ງໄປໃຫ້ 200-300 ໂດລາ 2-3 ທິດເບິດລະ. ແມ່ນ ມັນ ແມ່ນ ແບບນີ້ພີ່ນ້ອງຢູ່ເມກາກໍ ຊັບພອດບໍ່ໄດ້ ເພິ່ນຢູ່ອາເມລິກາ ເພິ່ນກະ ຫາເຊົ້າກິນ ຫາເຊົ້າກິນຄ່ຳ ມີບິວ ມີລາຍຈ່າຍຫຼາຍຄືກັນເນາະ. ແມ່ນໆ. ເພາະສະນັ້ນເຮົາກໍຕ້ອງໄດ້ປະຢັດໃຊ້ປະຢັດຈ່າຍ. ແມ່ນ. ຄັນເຮົາຊິໄປຂໍມື ແບມືຂໍໃຜແມ່ນບໍ່ລະ? ແມ່ນແລ້ວ ຄັນເຮົາ ເວລາເຮົາບໍ່ມີແລ້ວ ເຮົາຊິໄປກິນຫຍັງ ໄປຫາຜູ້ໃດ? ແມ່ນໆ. ເຂົາເຈົ້າໄປຫາໝູ່ຄູ່ອາດຈະໃຫ້ກິນຊົ່ວຄ່ຳຊົ່ວຄາວ. ແມ່ນ. ໄປຫາໝູ່ຄູ່ຫຼາຍ ເຂົາເຈົ້າກໍລຳຄານບັດນີ້. ແມ່ນ. ເຂົາ ເກີດມີບັນຫາເດ້ບັດນີ້. ເຂົາກໍຊິວ່າຂໍຕະຫຼອດເນາະ. ແມ່ນແຫຼະ ເພາະສະນັ້ນແຫຼະ ຖ້າຫາກວ່າຄົນໃດໄປ ຄັນໃຜມີອາຊີບ ຫຼືວ່າມີສະກິວ ຫຼືວ່າມີຄວາມຮູ້ອັນໃດອັນໜຶ່ງ ແມ່ນແນະນຳວ່າ ຖ້າຫາກວ່າໃຜຍື່ນມືເຂົ້າມາສະເໜີເລື່ອງວຽກເຮັດງານທຳໃຫ້ ເຮົາຄວນເອົາໄວ້ສາກ່ອນເນາະ. ແມ່ນໆ. ວຽກຫຍັງກໍເຮັດໄປສາກ່ອນ. ຫຼັງຈາກນັ້ນເຮົາເຮັດວຽກແລ້ວ ເຮົາໄດ້ຮຽນຮູ້ເລື່ອງຄົນເລື່ອງວຽກ ຫຼັງຈາກນັ້ນເຮົາຈຶ່ງກ້າວໄປອີກຂັ້ນໜຶ່ງ ໄປອີກສະເຕັບໜຶ່ງວ່າ ເຮົາເຮັດວຽກນີ້ລະ ເຮົາຄິດວ່າມັນບໍ່ແມ່ນທາງເຮົາ ເຮົາກໍໄປລອງວຽກໃໝ່ ລອງໄປເລື້ອຍໆ ເພື່ອຫຍັງ? ເພື່ອການເອົາຕົວລອດ ການໃຊ້ຊີວິດປະຈຳວັນໃຫ້ມັນລອດ day by day ຫຼືວ່າ ແມ່ນ ມື້ຕໍ່ມື້ເນາະ. ອັນນີ້ເຮົາບໍ່ສາມາດຄາດເດົາໄດ້ວ່າ ໂອ້ ເຮົາໄປເຮັດການແລ້ວຊິໃຫ້ມັນມີເງິນເຫຼືອ ມີເງິນທ້ອນ. ຂໍພຽງແຕ່ວ່າເຮົາມີເງິນກິນເຂົ້າແຕ່ລະມື້ ມີເງິນຈ່າຍຄ່ານ້ຳຄ່າໄຟ. ແມ່ນຢູ່ວ່າມີຄົນໄປເຊົ່າເຮືອນໃຫ້ເນາະ ສົມມຸດວ່າມີຜູ້ໃຫຍ່ໃຈດີ ເພິ່ນຊັບພອດ ຫຼືວ່າເພິ່ນອີ່ຕົນວ່າ ໄປເຊົ່າບ້ານໃຫ້ຢູ່ຊົ່ວຄາວ ບັດນີ້ຄ່ານ້ຳຄ່າໄຟເຮົາກໍຕ້ອງໄດ້ຈ່າຍເອງໄດ໋ເນາະ. ແມ່ນໆ. ເຮົາກໍຕ້ອງຮູ້ບັດເຈັດເນາະ ຍາມເຮົາມີເງິນ ເຫັນເງິນຈັ່ງຊີ້ ໂອ້ ແມ່ນ ເຮົາຊິໄປ ຟຸມເຟືອຍບໍ່ໄດ້ ບໍ່ໄດ້. ແມ່ນໆ. ເພິ່ນຊ່ອຍ ເພິ່ນກໍບໍ່ໄດ້ ເພິ່ນຊ່ອຍມາຕະຫຼອດນະ. ແມ່ນ. ແລ້ວບັດນີ້ມີມື້ໜຶ່ງ ຖ້າຫາກວ່າການຊ່ວຍເຫຼືອນັ້ນມັນຖືກຢຸດ ຫຼືວ່າຄົນບໍ່ຊ່ອຍແລ້ວ ຄົນເຫັນວ່າ ໂອ້ ຊ່ອຍຜູ້ນີ້ພໍລະ ເຂົາເຈົ້າກໍຢາກເອົາໄວ້ເພື່ອໄປຊ່ອຍຄົນໃໝ່ຈັ່ງຊີ້ເນາະ. ແມ່ນ. ເພາະສະນັ້ນເຮົາຕ້ອງໄດ້ກຸ້ມຕົວເອງ ຊ່ອຍຕົວເອງ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ເຮົາຊິມາຝາກໄວ້ພຽງເທົ່ານີ້. ເຈີກັນຄລິບໜ້າເນາະ. ໂອເຄ ພໍ້ກັນໃໝ່ຄລິບໜ້າເນາະ. ບາຍບາຍ. ບາຍບາຍ.